ທຳງານຈັ່ງລຸຈັ່ງໄດ້ມີເງິນກິນຄູ່ມື້ນີ້. ດີອັງກິດແມ່ນບໍ່? ມັນຖືກລ້າງສະໝອງ. ເຮົາຕ້ອງເວົ້ານຳຄົນທີ່ຖືກລ້າງສະໝອງນັ້ນລະ. ເຮົາຕ້ອງໃຫ້ໂອກາດຄົນທີ່ຖືກລ້າງສະໝອງນັ້ນ ໃຫ້ປ່ຽນໃຈ. ເດັກນ້ອຍຖືກລ້າງສະໝອງ ເຮົາໃຫ້ປ່ຽນໃຈ, ໃຫ້ມີໂອກາດໄດ້ຮຽນຮູ້. ສົມພໍໄປຕົວະເຈົ້າຍິງໄອໂກະວ່າຫໍພິພິທະພັນ ວ່າລາຊະວັງນັ້ນເປັນຫໍພິພິທະພັນ ກໍອັນນີ້ແຫຼະ. ມັນຕົວະຮອດເຈົ້າຍິງໄອໂກະ ຕົວະເພິ່ນ ຕົວະວ່າບໍ່ມີລາຊະວົງ ຕາຍເບິດແລ້ວ ມີແຕ່ຫໍພິພິທະພັນ. ແມ່ນແຫຼະ ທຳງານກິນຈະເລີນເຕີບໂຕເອງນັ້ນແຫຼະ. ແມ່ນແຫຼະ ນ້ອງຈັນທະວີ ເດືອນໜຶ່ງ 7-8,000 ດອນ ຢ່າງໜ້ອຍ. ລູກເຕົ້າຂ້າພະເຈົ້ານີ້ເດືອນລະ 10,000-20,000 ດອນ ໃຫ້ໄລ່ເອົາ. ແຕ່ມຶງຢາກໄດ້ແບບນີ້ບໍ່? ຖາມແດ່ບັກອັນຕົ້ນກ້າ ບໍ່ຢາກໄດ້ບໍ່ ເດືອນໜຶ່ງ 10,000-20,000 ດອນນັ້ນນະ? ບໍ່ແມ່ນທ່ວງເວລາ. ເວົ້າໃຫ້ເຂົ້າໃຈໂຕນີ້ແລ້ວໃຫ້ເຂົາໄປຄິດເນາະ. ປ້ອນໃສ່ສະໝອງໃຫ້ມັນໄປໃຊ້ສະໝອງຄິດ. ຄັນເຮົາບໍ່ໃຫ້ມັນໄດ້ຍິນ ບໍ່ໃຫ້ມັນເຂົ້າໃຈ ມັນຈະບໍ່ໄດ້ເຂົ້າໃຈໃດ໋. ຕ້ອງສອນເດັກນ້ອຍທີ່ມັນກຳລັງເກີດໃໝ່ ມັນບໍ່ເຂົ້າໃຈ ມັນບໍ່ເຫັນ ມັນບໍ່ຮູ້ ມັນບໍ່ເຫັນຄວາມແຕກຕ່າງເນາະ. ຕ້ອງໃຫ້ໂອກາດເຂົາໜ່ອຍ. ໂອເຄເນາະ. ກໍຂໍຈົບເທົ່ານີ້ ອຳລາພາຈາກເທົ່ານີ້. ລາຕີສະຫວັດ ໂຊກດີທຸກຄົນ ສຸຂະພາບເຂັ້ມແຂງ ຢູ່ດີມີແຮງ. ບາຍບາຍ. ບາຍທຸກຄົນ. Good night. Bonne nuit.